ເບິ່ງ ນາງໃບນຳ ໄດ້ບໍ່? ໄດ້ບໍ່ 10 ພັນບໍ່? ໄດ້ຂອງເຈົ້ານະ ອັນນີ້ນີ້ ບ່ອນບາງໝົດເລີຍນີ້. ເອີ ຂອງເຈົ້າບໍ່ ບ່ອນນີ້ນະ? ໂອ້ ເຮັດແບບນີ້ເລີຍສະບາຍ. ເອົາອອກເຮັດຫຍັງອັນນັ້ນນະ? ຊິອອກ ໂຕກາແຟ ເອົາ ໃສ່ໜໍ່ໄມ້ກ່ອນເດີທຸກຄົນເດີ. ເອີ ເຮົາພາຂຶ້ນມາດົກເດເນາະ ຕອນນັ້ນເລີຍ ໄດ້ກິນແລ້ວເດີທຸກຄົນເດີ. ບາດນີ້ເດີ ມາເດີ ແກງໜໍ່ໄມ້ນຳເດວເດີ. ສະບາຍດີນະທຸກຄົນນະ ສະບາຍດີ ແລ້ວກໍສະຫວັດດີເດີ ສະບາຍດີຕອນບ່າຍທຸກຄົນເດີ. ຕອນບ່າຍມື້ນີ້ສາວເພັດສະດີກໍກຳລັງຊິໄປຫາໜໍ່ໄມ້ທຸກຄົນເດີ ກັບສາວອາເພິ່ນ. ສາວອາເພິ່ນກໍນັ່ງຖ້າຢູ່ພຸ້ນແຫຼະ. ກ່ອນຊິໄປກໍຂອບບຸນຂອບຄຸນເດີ ທຸກໆທ່ານເດີ ທີ່ເຂົ້າມາເບິ່ງ ແລ້ວກໍກົດໄລກົດແຊ ກົດຕິດຕາມໃຫ້ສາວເພັດສະດີນະ. ເພາະວ່າດົນແລ້ວທຸກຄົນເອີຍ ບໍ່ໄດ້ໄປຫາຖ່າຍຄລິບອີ່ຫຍັງ ກະມີແຕ່ເອົາຄລິບໂຕໄປຖ່າຍແຕ່ກ່ອນພຸ້ນນະ ເອົາລົງນະ. ມື້ນີ້ຊິໄປຫາໜໍ່ໄມ້ທຸກຄົນເດີ ໄປເບິ່ງນຳກັນເດີ. ໄປເດີອາເດີ ແລ້ວບໍ່? ເອີ ໄປຫາໜໍ່ໄມ້ກ່ອນເດີທຸກຄົນເດີ. ເຂົ້າປ່າກ່ອນບາດນີ້ນະ ເຂົ້າປ່າ. ດຽວເບິ່ງທາງພຸ້ນ ທຳມະຊາດທຸກຄົນ. ເຂົ້າປ່າຫາໜໍ່ໄມ້ກ່ອນເດີທຸກຄົນ ໄປນຳດຽວເດີ. ທາງພີ້ບໍ່? ເອີ ບໍ່ໄດ້ ແມ່ນບໍ່? ເຂົ້ານີ້ເປັນຫຍັງ? ບ່ອນຫ້ອງນ້ຳ. ເອີ ເຂົ້າບ່ອນນີ້ເນາະ ບ່ອນອ່າງນ້ຳນີ້ເນາະ. ໂອ້ຍ ຈັບມາໄກຊິເຫັນແຕ່ຫົວຂ້ອຍນີ້ແຫຼະ ຈັບມານີ້. ນ້ຳຂ້ອຍ ທໍ່ນ້ຳແຕກນີ້ນະ ຕຶ້ມ ໂອ້ ທໍ່ນ້ຳຂ້ອຍແຕກເລີຍ. ໄປ ຍ່າງເຂົ້າທາງໃດ? ທາງນີ້ເລີຍ. ທາງນີ້ເລີຍບໍ່? ນີ້ເນາະ. ວ້າ ພຸ້ນ ປີນຂຶ້ນ ປີນຂຶ້ນ ໄດ້ແລ້ວ. ມຸບເຂົ້ານີ້ບໍ່? ນີ້ເນາະ ນີ້ນະ ໂຕນີ້ຕັ້ງຢູ່ນີ້. ບໍ່ເຫັນຊ້ຳ ຈັກມັນຫຍັງຕາຂ້ອຍ ຕາບໍ່ເຫັນກ່ອນນະ ບໍ່ໄດ້ເບິ່ງໜ້າເນາະ. ໂອ້ຍ ໂອ້ຍ ຕົກລະ ຫາຍາກອີ່ຫຼີເນາະ. ໂອ້ຍເນາະ ຢາກກິນໜໍ່ໄມ້ກໍຫາຍາກແທ້ວ່າ ໂອ້ຍ ໂຄດແຕ່ຍາກເລີຍ. ເອີ ຂ້ອຍຫາກະເຫັນປານນີ້ໜໍ່ໄມ້ນະ. ເອົາໝົດເລີຍ. ອ່ະ ໃບເອົາບອງມັນ. ນີ້ໆ ໄດ້ຫຼາຍເຕີບ. ໄດ້ບໍ່? ເຫັນບໍ່? ເຫັນກໍເອົາໂລດລະ. ໂອ້ ໂຕ ສັ່ນອີ່ຫຼີເນາະ. ໄດ້ຫຼາຍເຕີບແລ້ວຫວາ? ໂອ້ ເອີ ເດີນ້ອຍ ກໍສັ່ນອີ່ຫຼີຫຼໍເວີຍ ສ່ຳຂຶ້ນກົກໄມ້ເນາະ. ໂອ້ຍ ຂ້ອຍລະຄ່ອຍຂຶ້ນນີ້ນະ. ນີ້ໆ ກໍນີ້ເດ້ ບໍ່ຫາເບິ່ງເດີ. ຮອດໃສແລ້ວບາດນີ້ ທາງອີກ. ໂອ້ຍ ເປັນອື່ນເລີຍ ເມື່ອຍ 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 ເມື່ອຍຂະໜາດ. ພຸ້ນ ທາງບ່ອນທີ່ຂ້ອຍຢູ່ແຕ່ພຸ້ນ ພາກັນຂຶ້ນມາຈົນຮອດເທິງ ສອງສາມອັນ. ເມື່ອຍແລ້ວບໍ່? ມາຊ້ອມແລ້ວບໍ່? ຫາໜໍ່ໄມ້ກໍຍາກຊາຍເລີຍເນາະ. ແຕ່ດົງນີ້ໃຫຍ່ກວ່າໝູ່ໝົດ. ໂທປ່າ ເອີຍ ສອງອັນໄດ້ອັນເດ້ນີ້ ມາເບິ່ງນະໂຕນີ້ນະ ໝົດຫຼາຍເລີຍເນາະ. ນີ້ຄົນ ນີ້ໆ ໂຕນີ້ ເອົາໄມ້ສະ ເອົາພ້າສະເບິ່ງ. ເກືອບຂາດລະ ຂາດລະ ໄປຫາໜໍ່ໄມ້ເກືອບຈົນຂາດນະ. ໄດ້ຫຼາຍເຕີບບໍ່ໜໍ່ໄມ້? ໃສ ເອີ ໄດ້ຫຼາຍເຕີບແລ້ວທຸກຄົນ. ໄດ້ໜໍ່ໄມ້ໜ້ອຍໜຶ່ງ ກໍວ່າໄດ້ຫຼາຍເຕີບ. ເຮົາກໍຊິລົງແລ້ວບາດນີ້. ເອີ ເບິ່ງຫົວຟູ ອ້າວ ເຮັດແບບນີ້ເລີຍສະບາຍ. ເອົາອອກເຮັດຫຍັງອັນນັ້ນນະ? ຊິອອກ ໂຕກາແຟ ເອົາ ໃສ່ໜໍ່ໄມ້ກ່ອນເດີທຸກຄົນເດີ. ໂຕ ຮົາພາຂຶ້ນມາດອກດຽວເນາະ ຕອນນັ້ນເລີຍ. ງາມ ນີ້ ຜັກຢູ່ໄດ໋ ໜໍ່ໄມ້ກະ ຜັກຂະແຍງກໍຢູ່ລຸ່ມ. ຊິເກັບນຳກັນ. ບັດນະ ໃຫ້ໂຮງຮຽນຂ້ອຍນະ ຂ້ອຍປູກມັນເດ້. ປູກແລ້ວ ຊິໄດ້ແລ້ວ ພໍແລ້ວ ເອົາຫຍັງແດ່? ພໍແລ້ວ ຊິເອົາຫຍັງ ຊິມີຫຍັງອີກໃສ່ນະ. ຕົ້ມເນາະ. ແກງເອົາບໍ່? ມາບໍ່? ຈັດງານລະປຶບລະ ຈັດງານດອງລະ. ບໍ່ດອງ. 4 ລ້ານ 7 ພຸ້ນ. ເບິ່ງ ນາງໃບນຳ ໄດ້ບໍ່? ໄດ້ບໍ່ 10 ພັນບໍ່? ໂຢ ກໍຍັງບໍ່ທັນໄດ້ກົ້ນເນາະ ຊິໄດ້ 10 ພັນ 20 ພັນ. ຫຍັງກໍບໍ່ງາມຊ້ຳ ເບິ່ງນີ້. ບ່ອນໃດຂອງເຈົ້ານະ? ອັນນີ້ນີ້ ບ່ອນບາງໝົດເລີຍນີ້. ເອີ ຂອງເຈົ້າບໍ່ ບ່ອນນີ້ນະ? ເອີ ບໍ່ງາມ. ອັນນີ້ເຈົ້າຢູ່ນີ້ກໍລານລົດແຕ່ກີ້ເຈົ້າງາມໆແນ່ ຄ້າຍໆແນ່ບ່ອນນັ້ນ. ຂອງໃຜໂຕທາງພີ້ນະ? ຂອງຫຼານ. ເອີ ຂອງພໍ່ແມ່ໃຫ້ຫຼານ. ເຈົ້ານະປູກກັບໃຜເຈົ້ານະ? ຮະ? ເຈົ້າປູກກັບໃຜ? ປູກກັບໃຜກໍປູກນຳພໍ່ນຳແມ່ນັ້ນນະ. ອັນນີ້ຄັນໄດ້ເຈົ້າ ຢາກໃຫ້ປ້າກໍໃຫ້ ບໍ່ຢາກໃຫ້ກໍຢ່າ ເຂົາບໍ່ໄດ້ວ່າຫຍັງ ແຕ່ ເອີ ໄດ້ບໍ່ ແບບນີ້ມັນຕົ້ນແລ້ວເລີຍ ບໍ່ໄດ້ງາມປີນີ້. ເຂົາຊິມາຊື້ແລ້ວບໍ່? ເຂົາວ່າກຳລັງຊິຂຶ້ນນະ ແດ່ ແລ້ວກິນກຸດພຸ້ນບໍ່? ນັ້ນແຫຼະ ມັນເດ້ ບໍ່ງາມຫຍັງບໍ່ ເບິ່ງ ໃນໃສຫ້ອງນຳເຂົານາງໂນ? ອັນນີ້ເດ້ ບ່ອນເຮົານີ້ ນີ້ ບ່ອນນີ້ເດ້ ເຊິງສວນນັ້ນບໍ່? ສວນບ່ອນເຂົາຖາງນັ້ນບໍ່? ນັ້ນ ສວນໃຜຊະເນາະ ອັນນັ້ນເນາະ ນີ້ສວນບ່ອນເຂົາເຈົ້າເກັບປູກນະ ສວນເຂົານາງໂນບໍ່ນະ? ນີ້ກໍຫວີເຮົາ ມັນເຂົາປັນບໍ່ໄດ້ຫຼາຍ ມັນເຂົາຫວີແລ້ວ. ຄັນເຂົາປັນ ມັນສວນເໝັ້ນຫຍັງນະ. ປີນີ້ຈັກລະ ປີນີ້ຈັກເຂົາເຮັດ ຈັກເຂົາບໍ່ເຮັດລະປີນີ້. ຫາກະເຮັດລະວ່າປີນີ້ລະວ່ານີ້ນະ. ປີນີ້ປີໜ້າຈັກ ປີໜ້າຈັກເຂົາເຮັດ ເຂົາບໍ່ເຮັດແດ່ປີໜ້າ. ປີໜ້າ ເວົ້າ ເວົ້າ ເວົ້າໄປເລີຍ ເວົ້າກັບໜ້າກັບຫຼັງວ່າ ໂອ້ຍ ປີນີ້ກັບປີໜ້າ. ຕະຫຼົກ ຄືຕອນເຈົ້າ ຕອນເຂົາກ່ຽວເຂົ້າອຸສິງ ກໍຈະວ່າໃຫ້ແມ່ນະ ໄປດຳນາ. ເອີ ກຳລັງ ເອີ ພີ່ນ້ອງເດີ ຂ້ອຍກຳລັງໄປດຳນາ. ໂອ້ ຂ້ອຍຈົນຍຳນະ ໝົດມື ຈົນຈະໂຫບໍ່? ເມື່ອເທີນເປັນຄິດຢາກໂຫຢູ່ບໍ່ເຈົ້າ? ໂອ້ ຄິດແຫຼະ. ມັນຕະຫຼົກນີ້ ຕະຫຼົກອີ່ຫຼີ. ນັ່ງເບິ່ງສວນມັນ ແມ່ນໝົດລະເນາະ ຂຽວໆນັ້ນນະ. ມີແຕ່ຄົນຂ້ອຍຜູ້ດຽວແຫຼະຕົກໃຈ ຈະຕົກໃຈເລີຍ. ປີນີ້ເງິນກໍເສຍລ້າໆ ໄດ້ຊື້ໂທລະສັບມັນດີ. ໂທລະສັບກໍໄດ້ເທົ່າຫຼິ້ນນັ້ນແຫຼະ. ແມ່ນ ກໍໄດ້ຫຼິ້ນ ອັນນີ້ຊິໄດ້ຢ່າງໜຶ່ງອະ ແລ້ວເລີຍບາງທີກໍ 10 ພັນກໍບໍ່ຮອດ ໄດ້ສ່ຳປະມານສ່ຳ 100,000 ບາງທີຮອດ. 10 ພັນກັບ 100,000 ກໍຊິເອົາຕົວໃດຊະ? ເອົາ 100,000. ນະ 10 ພັນກັບ 100,000. ມັນຕົ້ນອ້າຍໝົດເລີຍນີ້. ຕົວໃດ? ບ່ອນມາພຽງນ້ຳເຊພຸ້ນເນາະ. ເອີ ບ່ອນນ້ຳເຊ ຂອງພໍ່ສູນບໍ່ ຕົວນັ້ນບໍ່? ບໍ່ແມ່ນ ຂອງນາ. ເອີ ໝົດເລີຍ. ອັນນ້ຳເຊອັນນັ້ນບໍ່? ນ້ຳເຊທະລຸໄປຫັ້ນບໍ່? ໝົດເລີຍ. ປີໜ້າແຮ່ງເຕັກເລີຍ ບໍ່ເຮັດ ຈັກເຮັດ ຈັກບໍ່ເຮັດເລີຍປີໜ້າ. ບໍ່ເຮັດ ແຕ່ປີໜ້າກໍບໍ່ເຮັດ ກໍເຂົາກໍຄືເຮັດຄືເກົ່າແຫຼະ. ໂອ້ ບໍ່ຢາກເຮັດກໍຢ່າ. ແລ້ວຊິເຮັດຫຍັງຊະ? ເຮັດຫຍັງ ເຮັດຫຍັງ? ຈະຊິເຮັດນາບໍ່ໃສ່ຫັ້ນນະ? ບໍ່ ເຮັດນາໃສ່ກໍບໍ່ໄດ້ແລ້ວວະ. ໂອ້ ເສຍດາຍຂອງຂ້ອຍ. ເສຍດາຍຕິ. ເຈົ້າປູກກັບໃຜຕອນປູກຫະ? ຮະ? ປູກກັບໃຜ? ຫຼານນີ້ປູກ. ຈົນລອຍນ້ຳ. ຈົນລອຍນ້ຳເລີຍ. ໂອ້ ເອົານ້ຳຫຼາຍບໍ່? ຫຼານຈົນຫິວເຂົ້າ ປູກມັນນີ້ ໃຫ້ມັນງາມ ຈະບໍ່ງາມເດ້. ຕາຍ. ບໍ່ ປູກຫຼາເນາະ ໃຫຍ່ແລ້ວບໍ່ໂຫມັນນະ. ຮະ? ໃຫຍ່ແລ້ວບໍ່ໂຫ. ອັນໃຫຍ່ຫຍັງອັນນີ້? ປູກຕາມຫຼັງ. ອ້າວ ຈັກໜ້ອຍນີ້ເຂົ້າກົ້ນແລ້ວນີ້ເນາະ. ເຂົ້າກົ້ນ ເດືອນ 2 ນີ້ນະ. ເດືອນ 2 ເດືອນ 3 ຕົວນີ້ ເດືອນ 2 ນີ້ເຂົາເຈົ້າກົ້ນແລ້ວນີ້ນະ. ເອື້ອຍກໍເສຍດາຍເດ້ ເງິນເຂົາໝົດທັງໝົດ 5 ລ້ານ. ບ່ອນໃດຂອງເຂົານະ? ເອື້ອຍໄດ້ອີກ 5 ລ້ານ ອັນລະ 5 ລ້ານ 5 ຈັກ 5 ລ້ານ 7 ເດ້ 5 ລ້ານ 6 ກໍນີ້ແຫຼະ ຢູ່ລົມພຸ້ນນະ ສຸດທ້າຍເລີຍ. ສຸດທ້າຍເລີຍ ຂອງແມ່ສູນບໍ່? ບໍ່ແມ່ນ ແມ່ເຮັງ. ແມ່ຮືເຮ ໂຕນີ້ແມ່ນບໍ່? ແມ່ນລະ. ບໍ່ງາມສັງ ເອົ້າ ນີ້ ໂອ້ ກະຕາ ເຂົາປູກ ມັນຕົ້ນນາງຮຳນີ້ ຢາກເຂົາມາເຮັດ ແຕ່ຄົນແຕ່ສະໂພນມາເຮັດຢູ່ນີ້ ຄົນເບິ່ງ ງາມບໍ່ ມັນຕົ້ນເຂົາປູກແຖວນັ້ນ ເສຍລະມັນລະຈົນໝົດ 3-4 ລິດ. ໃຜປູກອີກ? ນາງຮຳ ນ້ອງພໍ່ແມ່ແກ. ເຂົາມາປູກຢູ່ນີ້ເດ້ ພໍ່ແມ່ເຂົາວ່າ ປູກຢູ່ນີ້ມັນຢ້ານມັນງາມຈະໄດ້. ມັນບໍ່ຄືແຕ່ກີ້ ອັນນີ້ເບິ່ງ ນ້ຳມັນໝົດຈົນຮອດ ໄຖບໍ່? ເອົາລົດໄຖໄຖເອົາ. ໄຖເດ້. ລົດໄຖບໍ່? ຈົນໝົດລະມັນ ຈົນຮອດສອງຕົກສາມຕົກ. ເອົາມາແຕ່ເສຍດາຍແບບນີ້ ໂອ້ໂຫ ເງິນໝົດ 2 ລ້ານເລີຍ ປະມານສ່ຳນັ້ນນະ. ບໍ່ແມ່ນທຳມະດາ. ນີ້ກໍວ່າ ຄືຂ້ອຍນີ້ ກໍຊື້ໂທລະສັບແຕ່ຫຼິ້ນເອົາ ເບິ່ງໝົດມື້. ຄັນຊື້ໂທລະສັບຊິໄດ້ເບິ່ງໝົດມື້ເນາະ. ຄັນໄດ້ສວນມັນເດ້ ຊິເຮັດແນວໃດບາດນີ້? ຕັ້ງແຕ່ທ່ຽວໄປເບິ່ງເນາະ. ຝາກຫາພໍ່ຄ້າມັນເດີ ໃຜຊິຊື້ມັນຊື້ຫຍັງນະ ເຮີຊື້ແພງໆໜຶ່ງເນາະ. ຄິດເຫັນຄົນເຮັດລະ ອີ່ຕົນເຂົາແດ່. ອີ່ຕົນຜູ້ເຮັດນັ້ນນະ ຝາກຊື້ອີກໂລ 700 ອີກ ຄືປີແລ້ວນີ້ ຊິເບິ່ງເອົາອີກເນາະ. ປີແລ້ວນີ້ໂລ 700 ບໍ່? ໂລ 500. ໂລ 500 ຮອດ 700. ໂລ 500 ນັ້ນ 500 ແລ້ວຈົນເຕັມຫຼັງລົດ ຈະຈັ່ງໄດ້ໂຕນໜຶ່ງເນາະ. ໃສ? ອ້າວ ບໍ່ແມ່ນບໍ່ນະ? ນາກັນ ພໍ່ນາກໍຢູ່ນີ້ ຢູ່ພຸ້ນນາຊິນວນຢູ່ພຸ້ນ. ຄົນໄດ້ຕົ້ມໄວ້ແລ້ວ ບາດນີ້ໝໍ້ກະພົດຟາງໆແລ້ວ ຈັກໜ້ອຍຕຳເຂົ້າເບີ ໃສ່ແກງໜໍ່ໄມ້ນະທຸກຄົນນະ. ກຳລັງຊິເຮັດຫຍັງຫະ? ຊິແກງໜໍ່ໄມ້. ແກງໜໍ່ໄມ້ນະ. ຕຳເຂົ້າເບືອ. ໃສ່ເຂົ້າເບືອນະ. ໂອ້ ຕ້ອງໃສ່ຫຼາຍແລ້ວເນາະ ໝາກເຜັດແດງປາບໆເລີຍ. ໂອ້ ໝາກເຜັດບໍ່ໄດ້ຕາຍ. ຫ້າມຕຳເດ້ທຸກຄົນເອີຍ. ພົດແລ້ວນະ ເຮັດໃສ່ໝໍ້ໄຟຟ້າອີກຄືເກົ່າ. ພົດຄັກພວກນີ້ທຸກຄົນເອີຍ. ໃສ່ເຂົ້າເບືອກ່ອນບາດນີ້ເດ້ ເດ້. ຄືຊິແຊບແນ່ທຸກຄົນນະ. ພົດແລ້ວເດີທຸກຄົນເດີ. ກຳລັງຊິເອົາຊີ້ນໝູລົງໄປນະ ຊີ້ນໝູຕື່ມລົງໄປອີກ. ຊີ້ນໝູຕື່ມລົງໄປແລ້ວ. ອາຫານນີ້ເດີ ອາຫານບ້ານໆເຮົາທຸກຄົນເດີ. ໃຜໄດ້ກິນແກງໜໍ່ໄມ້ນີ້ເຖິງວ່າຄົນລາວສຸດໆແລ້ວນີ້. ນີ້ ໃສ່ຜັກສະແງງເດີທຸກຄົນເດີ. ເປັນໜ້າກິນແລ້ວບາດນີ້ ແຊບໆເດີ. ມາເດີ ກິນເຂົ້ານຳດຽວເດີ ແກງໜໍ່ໄມ້ເດີທຸກຄົນເດີ. ສາວເພັດສະດີແກງໜໍ່ໄມ້ສູ່ກິນເດີ. ໄດ້ກິນແລ້ວເດີທຸກຄົນເດີ. ບາດນີ້ເດີ ມາເດີ ແກງໜໍ່ໄມ້ນຳດຽວເດີ ເດີ ເດີ ກິນເຂົ້ານຳດຽວເດີທຸກຄົນເດີ. ແຊບ. ແຊບບໍ່ ແກງໜໍ່ໄມ້ບໍ່? ດົນບໍ່ໄດ້ກິນແລ້ວ. ມາຢູ່ ອ້າຍອອດມາກິນແກງໜໍ່ໄມ້ນີ້. ໂອ້ຍ ບ່ວງນີ້ມັນຍາກພີ່ນ້ອງ. ເດ້ ເອົາຕົວນີ້. ເຂົ້າແກງໜໍ່ໄມ້ທຸກຄົນ. ເອົາ ບ່ວງ ເອົາເຂົ້າໄປທາງນັ້ນ. ມັນເຂົ້າມາໄດ້ກິນຢາກ ໃສ່ນະ ໃສ່ເລີຍ ອາຈານ. ອາຍຸ ກໍຕາມ ໂລກທານແຊບໂພດ. ທານຫຼືເບົາ? ຄືຍັງບໍ່ໄດ້ຮ້ອນເນາະ ອາດຈະໄດ້ຊ່ຳ ຖົ່ວເນາະ ມາກິນແກງໜໍ່ໄມ້ ເຈີດ້ວຍ ປາກເນາະ ເນາະ. ຜັກຂະແຍງ ຕະກີ້ບໍ່ຢາກກິນເດ້ ໄປຢູ່ເຮືອນສວນ ສວນໃສ່ຜັກຂະແຍງ ໃສ່ຫຍັງສວນເລີຍເນາະ ແຊບບໍ່? ໃສ່ສວນວ່າ ໂອ້ຍ ເຈົ້າບໍ່ເຄີຍກິນ ສວນວ່າ ໃສ່ບໍ່? ແລ້ວກໍໄປ ໂອ້ຍ ໃສ່ໂລດນະ ກິນນະ ມັນແຕ່ຍັງບໍ່ໄດ້ເຄີຍກິນ ກໍບໍ່ແຊບ ກິນແລ້ວ ບາດດຽວໜຶ່ງກິນແຊບແລ້ວ.